ນີ້ຄືສັງເຄາະແສງເນາະ ເຮົາຈະມາໃສ່ຜັກ ມີຜັກບົ່ວປະມານນີ້ ຄືມົວຈະໄດ້ຂາຍ ເຮົາຈະມາໃສ່ນ້ຳໝັກຊີວະພາບ. ນີ້ຈະເປັນນ້ຳໝັກ EM EM ນີ້ກໍ EM ຕົວນີ້ຈະເປັນນ້ຳໝັກຊາວເຂົ້າເນາະ ໃສ່ບໍ່ໄດ້ຫຼາຍເລີຍ ນ້ຳໝັກຊາວເຂົ້າ. ເອົາມາຫົດໃສ່ຜັກບົ່ວເນາະ ນີ້ຜັກບົ່ວ ກ່ອນທີ່ເຮົາຈະໄດ້ຂາຍ ເຮົາຈະມາໃສ່ນ້ຳໝັກ ຮອບທີສອງ ຮອບທີສາມນີ້ເດ້ ຮອບທີສາມນີ້ແຫຼະ ໃສ່ນ້ຳໝັກ ແລ້ວກໍຂາຍເລີຍ ແລ້ວບັດນີ້ ອີກ 3-4 ມື້ກໍຂາຍໄດ້. ມັນຈະເຮັດໃຫ້ຜັກເຮົາງາມ ແລະ ຄົງຄວາມສົດຢູ່ໄດ້ດົນ ຕົ້ນລຳຕົ້ນແຂງແຮງ ບໍ່ເຫຼືອງງ່າຍ ຢູ່ໄດ້ເປັນທິດກໍໄດ້ ເປັນທິດກໍມີ 3-4 ມື້ 3 ຫາ 4 ມື້. ຖ້າວ່າຕູ້ເຢັນ ເຂົາເອົາໃສ່ຕູ້ເຢັນ ມັນກໍແຮ່ງຢູ່ໄດ້ດົນ. ເປີດນ້ຳໃສ່ ນີ້ໃສ່ປະມານນີ້ ນ້ຳໝັກຊາວເຂົ້າເດ້ນີ້ເດີ. ນີ້ຈະເປັນ EM ນະ EM ກໍໃສ່ປະມານນີ້. ເຮົາສາມາດໃສ່ລວມກັນໄດ້ເດີ ປະເພດນ້ຳໝັກນີ້ນະ. ນີ້ຈະເປັນສັງເຄາະແສງບັດນີ້ນະ ສັ່ນກ່ອນເດີ ສັງເຄາະແສງ. ສັງເຄາະແສງໃສ່ຫຼາຍກໍໄດ້ ບໍ່ເປັນຫຍັງ. ສັງເຄາະແສງ ນີ້ ໄປຫົດໄດ້ບັດນີ້ນະ. ຄົນໆໆໆ ຄົນເຂົ້າກັນແລ້ວຫົດບັດນີ້ນະ. ເອົານ້ຳນີ້ກ່ອນ ນີ້ ນີ້ຫົດນ້ຳໝັກຈະຊ່ວຍໃຫ້ຕົ້ນມັນແຂງແຮງເນາະ ມັນຈະຂຽວຂຶ້ນໂດຍທຳມະຊາດ.